ນິທານລາວເລື່ອງນາງຜົມຫອມ. ແຕ່ປາງກ່ອນກີ້ ຍັງມີນະຄອນແຫ່ງໜຶ່ງຊື່ວ່າ ນະຄອນສີພູວະນາດ, ມີພະຍາປົກຄອງນະຄອນ ພ້ອມດ້ວຍມະເຫສີ ແລະ ມີລູກສາວຄົນໜຶ່ງຊື່ວ່ານາງສີດາ. ນາງສີດາເປັນແມ່ຍິງງາມທີ່ຫາໃຜປຽບບໍ່ໄດ້. ຢູ່ມາມື້ໜຶ່ງ ນາງສີດາ ພ້ອມດ້ວຍສະໜົມກົມມະວັງ ແລະ ເສນາອາມາດ ໄດ້ພາກັນອອກໄປເລາະຫຼິ້ນປ່າ. ເມື່ອພໍໄປຮອດອຸທິຍານ, ພວກເສນາອາມາດ ແລະ ສະໜົມກົມມະວັງ ຕ່າງກໍພາກັນຫຼິ້ນຢ່າງມ່ວນຊື່ນ. ສ່ວນມານາງສີດານັ້ນ ໄດ້ຍ່າງທ່ຽວຊົມປ່າໄປຜູ້ດຽວ, ກໍເລີຍເຮັດໃຫ້ນາງຫຼົງທາງ. ນາງບໍ່ຮູ້ທາງທີ່ຈະກັບວັງ, ຈຶ່ງໄດ້ເດີນໜ້າໄປເລື້ອຍໆ. ນາງສີດາຮູ້ສຶກອິດເມື່ອຍຫຼາຍ ແລະ ທັງຫິວນ້ຳ. ໃນຂະນະດຽວກັນ, ນາງໄດ້ໄປພໍ້ນ້ຳຫົ່ງຢູ່ຮອຍຕີນຊ້າງ. ນ້ຳນັ້ນໃສເຢັນດີ ແລະ ນາງຄິດວ່າແມ່ນນ້ຳຝົນ ຈຶ່ງກົ້ມກອບມາກິນ. ເປັນເວລາຫຼາຍວັນ, ນາງຈຶ່ງໄດ້ກັບຄືນມາຮອດວັງ. ຫຼາຍມື້ຫຼາຍວັນຕໍ່ມາ, ນາງກໍມີອາການເປັນໄຂ້ ແລະ ຮູ້ສຶກວ່າຕົວເອງຕັ້ງຄັນ. ຢູ່ໆມາ, ທ້ອງຂອງນາງກໍໃຫຍ່ຂຶ້ນ, ໃຫຍ່ຂຶ້ນທຸກໆມື້. ພໍເຖິງ 10 ເດືອນ, ນາງກໍປະສູດລູກເປັນຍິງທັງສອງຄົນ. ຜູ້ເອື້ອຍຊື່ວ່ານາງຜົມຫອມ ແລະ ຜູ້ນ້ອງຊື່ວ່ານາງເພິ່ງແພງ. ແຕ່ລະມື້ ນາງຜົມຫອມ ແລະ ນາງເພິ່ງແພງ ພາກັນໄປຫຼິ້ນນຳພວກເດັກນ້ອຍຊາວບ້ານ. ແຕ່ພວກເດັກນ້ອຍຊາວບ້ານບໍ່ໃຫ້ຫຼິ້ນນຳ ແລະ ທັງເວົ້າໃຫ້ວ່າ, ພວກສູແມ່ນສັດເດຍລະສານ, ເປັນລູກຂອງຊ້າງໃນປ່າ, ສູຈົ່ງໄປກິນຫຍ້ານຳພໍ່ສູພຸ້ນໄປ. ແລ້ວພວກເດັກນ້ອຍຊາວບ້ານກໍພາກັນຫົວຂວັນ. ນາງຜົມຫອມ ແລະ ນ້ອງສາວ ຮ້ອງໄຫ້ໄປຫາແມ່ ແລ້ວຖາມກັບແມ່ວ່າ, ແມ່ເອີຍ, ພວກເຮົາແມ່ນລູກຂອງຊ້າງໃນປ່າແທ້ບໍ? ນາງສີດາຜູ້ເປັນແມ່ບໍ່ຍອມບອກລູກທັງສອງ. ແຕ່ພໍບໍ່ດົນ ເມື່ອລູກທັງສອງຖາມຫຼາຍເທື່ອຕໍ່ຫຼາຍທີ, ນາງກໍອົດບໍ່ໄດ້, ຈຶ່ງບອກຄວາມຈິງໃຫ້ລູກທັງສອງຟັງ. ເມື່ອນາງຜົມຫອມ ແລະ ນາງເພິ່ງແພງໃຫຍ່ຂຶ້ນມາພໍຊ້ອນສາວ, ພວກເຂົາກໍພາກັນອອກເດີນທາງຕາມຫາພໍ່. ສອງເອື້ອຍນ້ອງເດີນທາງໄປໄດ້ຫຼາຍມື້, ພວກເຂົາຈຶ່ງໄດ້ພົບພະຍາຊ້າງໃນປ່າແຫ່ງໜຶ່ງ, ແລ້ວພວກເຂົາກໍໄດ້ເລົ່າສູ່ພະຍາຊ້າງຟັງວ່າ, ພວກເຮົານີ້ແມ່ນລູກຂອງທ່ານ, ຂໍໃຫ້ທ່ານຈົ່ງໂປດໄວ້ຊີວິດເອັນດູພວກເຮົາແດ່ຖອນ. ພະຍາຊ້າງບໍ່ແນ່ໃຈວ່ານາງຜົມຫອມ ແລະ ນາງເພິ່ງແພງແມ່ນລູກຂອງຕົນເອງແທ້ຫຼືບໍ່, ມັນຈຶ່ງເວົ້າວ່າ, ຖ້າພວກເຈົ້າແມ່ນລູກຂອງເຮົາແທ້ນັ້ນ, ໃຫ້ໄຕ່ງາເຮົາຂຶ້ນໄປເບິ່ງດູ. ພະຍາຊ້າງໄດ້ເອົາງາຂອງຕົນເອງປັກລົງດິນ, ແລ້ວໃຫ້ນາງຜົມຫອມ ແລະ ນາງເພິ່ງແພງໄຕ່ຂຶ້ນ. ນາງເພິ່ງແພງຢ້ານຈົນຕົວສັ່ນ, ພໍໄຕ່ໄປຮອດກາງເຄິ່ງກໍເລີຍຕົກລົງມາ, ຈຶ່ງເຮັດໃຫ້ພະຍາຊ້າງຢຽບຕາຍ. ສ່ວນວ່ານາງຜົມຫອມໄດ້ໄຕ່ໄປຈົນສຸດ, ແລ້ວພະຍາຊ້າງກໍຮັບນາງເປັນລູກ. ພະຍາຊ້າງຮັກນາງຜົມຫອມຫຼາຍ, ຈຶ່ງໄດ້ປຸກຫໍປາສາດໃຫ້ຢູ່. ແຕ່ລະມື້ພະຍາຊ້າງໄດ້ໄປຊອກຫາຜົນລະໄມ້ມາໃຫ້ລູກກິນ, ກັບໄປຊອກເອົາໄມ້ຈວງ, ໄມ້ຈັນຫອມມາໃຫ້ລູກສະຜົມເປັນປະຈຳ, ຜົມຂອງນາງຈຶ່ງເຫຼື້ອມດຳ ແລະ ມີກິ່ນຫອມ. ໃນມື້ໜຶ່ງ ນາງຜົມຫອມໄດ້ອອກໄປອາບນ້ຳ ແລະ ສະຜົມ. ຜົມຂອງນາງໄດ້ຫຼົ່ນສາມເສັ້ນ. ນາງຈຶ່ງເອົາເສັ້ນຜົມນັ້ນໄປໃສ່ອຸ່ມແກ້ວ ແລ້ວອະທິຖານວ່າ, ສາທຸ, ຂໍໃຫ້ຊາຍຜູ້ເປັນເນື້ອຄູ່ໄດ້ພົບເຫັນແດ່ຖອນ. ເມື່ອນາງອະທິຖານແລ້ວ, ນາງກໍໄດ້ເອົາອຸ່ມແກ້ວນັ້ນໄຫຼລ່ອງນ້ຳໄປ. ແຕ່ນັ້ນຍັງມີລູກຊາຍຂອງພະຍາເມືອງລ່ານ້ຳ ຊື່ວ່າ ທ້າວບັງເກີດກຸມານ. ໃນມື້ໜຶ່ງ, ທ້າວບັງເກີດກຸມານຮູ້ສຶກຮ້ອນຮົນ, ຈຶ່ງໄດ້ລົງໄປອາບນ້ຳ, ກໍເລີຍເຫັນອຸ່ມແກ້ວໄຫຼວົນວຽນມາຫາ. ທ້າວກໍເລີຍເອົາມາໄຂເບິ່ງ, ຈຶ່ງໄດ້ເຫັນເສັ້ນຜົມສາມເສັ້ນຢູ່ອຸ່ມແກ້ວນັ້ນ. ມັນມີກິ່ນຫອມແປກຈາກຜົມຄົນທຳມະດາ. ຫຼັງຈາກນັ້ນ, ທ້າວບັງເກີດກຸມານກໍເກີດຄວາມສະເໜ່ຫາຮັກ ແລະ ຄິດຢາກໄດ້ນາງຜົມຫອມມາເປັນເມຍ, ຈົນເຮັດໃຫ້ທ້າວກິນບໍ່ໄດ້ນອນບໍ່ຫຼັບ, ຈຶ່ງໄດ້ອອກເດີນທາງຕາມຫານາງ. ໃນທີ່ສຸດ, ທ້າວບັງເກີດກຸມານກໍໄດ້ພົບກັບນາງຜົມຫອມຢູ່ໃນປ່າ, ແລ້ວພວກເຂົາທັງສອງກໍຕົກຫຼຸມຮັກກັນ ແລະ ຢູ່ກິນນຳກັນເປັນຜົວເມຍ, ຈົນໄດ້ລູກນຳກັນສອງຄົນ. ຜູ້ອ້າຍຊື່ວ່າທ້າວສີລາ ແລະ ຜູ້ນ້ອງຊື່ວ່ານາງສະດາ. ຢູ່ມາມື້ໜຶ່ງ, ທ້າວບັງເກີດກຸມານຈະໄດ້ພານາງຜົມຫອມ ແລະ ລູກທັງສອງກັບເມືອງຫຼ້ານ້ຳ. ແຕ່ນັ້ນພໍດີພະຍາຊ້າງກັບມາແຕ່ຫາກິນ, ບໍ່ເຫັນລູກສາວ, ກໍເລີຍຮ້ອງຊອກຫາລູກ ແລະ ອ້ອນວອນໃຫ້ລູກກັບມາກ່ອນ. ນາງຜົມຫອມພໍເຫັນພໍ່ຮ້ອງໄຫ້ກິ້ງເກືອກລົງພື້ນດິນກໍກັບຄືນມາ. ພະຍາຊ້າງໄດ້ສັ່ງລູກສາວວ່າ, ເມື່ອພໍ່ໃຈຂາດແລ້ວ, ໃຫ້ພວກລູກຖອດເອົາງາຊ້າງຂອງພໍ່ນີ້ເດີ້. ຖ້າມີເຫດຮ້ອນສິ່ງໃດທີ່ເກີດຂຶ້ນ, ງາຊ້າງນີ້ຈະຊ່ວຍພວກລູກໄດ້. ພໍເວົ້າສຸດ, ພະຍາຊ້າງກໍຂາດໃຈຕາຍ. ນາງຜົມຫອມໄດ້ຖອດເອົາງາຂອງພໍ່ ແລ້ວກຽມກາບສົ່ງສະການ. ຫຼັງຈາກນັ້ນພວກເຂົາກໍອອກເດີນທາງ. ພໍໄປຮອດບຶງໃຫຍ່ແຫ່ງໜຶ່ງ, ນາງຜົມຫອມຈຶ່ງຈັບເອົາງາຊ້າງທີ່ພໍ່ເອົາໃຫ້ນັ້ນຂຶ້ນມາອະທິຖານ ຂໍໃຫ້ຊ່ວຍພວກເຂົາຂ້າມນ້ຳນີ້ໄປໄດ້. ພໍເມື່ອນາງອະທິຖານຈົບ, ງາຊ້າງນັ້ນກໍກາຍເປັນເຮືອໃຫ້ພວກເຂົາຂີ່ຂ້າມໄປ. ໃນຂະນະທີ່ພວກເຂົາກຳລັງຂີ່ເຮືອຂ້າມໄປນັ້ນ, ຍັງມີນາງຜີໂພງໂຕໜຶ່ງທີ່ອາໄສຢູ່ໃນບຶງແຫ່ງນັ້ນ. ພໍເມື່ອມັນເຫັນທ້າວບັງເກີດກຸມານ, ມັນກໍຄິດຢາກໄດ້ທ້າວບັງເກີດກຸມານມາເປັນຜົວ. ມັນຈຶ່ງແປງເພດເປັນດອກບົວຄຳ ຟູຢູ່ເທິງໜ້ານ້ຳ. ນາງສະດາເຫັນດອກບົວຄຳກໍຄິດຢາກໄດ້, ຈຶ່ງໄດ້ອ້ອນແມ່ເອົາໃຫ້. ນາງຜົມຫອມໄດ້ເດ່ມືຫວັງທີ່ຈະເດັດເອົາດອກບົວຄຳນັ້ນ, ແຕ່ກໍຖືກນາງຜີໂພງທີ່ແຝງກາຍຢູ່ໃນດອກບົວຄຳ ຊຸກຕົກນ້ຳ, ແລ້ວກໍແປງເພດເປັນນາງຜົມຫອມ ຂຶ້ນມານັ່ງຢູ່ເທິງເຮືອແທນບ່ອນ. ພໍມາຮອດເມືອງຫຼ້ານ້ຳ, ຊາວບ້ານກໍພາກັນມາເບິ່ງເມຍຂອງທ້າວບັງເກີດກຸມານ, ແຕ່ຊາວບ້ານທຸກຄົນຕ່າງກໍແປກໃຈ ເມື່ອເຫັນເມຍຂອງທ້າວບັງເກີດກຸມານກິນຊີ້ນໝົດໝໍ້. ສ່ວນທ້າວສີລາ ແລະ ນາງສະດາກໍຮູ້ດີວ່າ ນາງຄົນນີ້ບໍ່ແມ່ນແມ່ຂອງຕົນ. ແມ່ຂອງພວກເຂົານັ້ນໄດ້ກາຍເປັນຊະນີຢູ່ໃນປ່າ. ໃນມື້ໜຶ່ງ, ທ້າວສີລາເຫັນນ້ອງຮ້ອງໄຫ້ແອ່ວກິນນົມຫຼາຍ, ລາວຈຶ່ງເຈ້ຍນ້ອງເຂົ້າໄປໃນປ່າເພື່ອໄປຊອກຫາແມ່. ພວກເຂົາໄດ້ເຫັນແມ່ຮ້ອງໄຫ້ຢູ່ເທິງຕົ້ນໄມ້, ສຽງດັງວີວອນ. ທ້າວສີລາຈຶ່ງຂໍຮ້ອງໃຫ້ແມ່ລົງມາເອົານົມໃຫ້ນ້ອງກິນ. ນາງຜົມຫອມໄດ້ຫຼຽວເບິ່ງລູກທັງສອງດ້ວຍຄວາມສົງສານ. ນາງຈຶ່ງຟ້າວລົງຈາກຕົ້ນໄມ້ ມາອຸ້ມເອົາລູກຂຶ້ນໃສ່ຕັກ ແລ້ວກໍເອົານົມໃຫ້ລູກກິນ. ນາງໄດ້ເວົ້າກັບສີລາວ່າ, ລູກເອີຍ, ລູກຢ່າພານ້ອງເຂົ້າໄປໃນປ່າລຶກເນີ, ຢ້ານສັດຮ້າຍ, ເສືອໃຫຍ່ມັນຈິຂົບກິນໄດ໋. ພໍເມື່ອນາງສະດາກິນນົມອີ່ມແລ້ວ, ທ້າວສີລາກໍເຈ້ຍນ້ອງກັບຄືນເມືອບ້ານ. ພວກເຂົາຮ້ອງໄຫ້ບໍ່ຢາກຈາກແມ່ໄປ. ມື້ໜຶ່ງ, ທ້າວສີລາໄດ້ເລົ່າສູ່ຜູ້ເປັນພໍ່ຟັງວ່າ, ແມ່ຄິງໆຂອງພວກເຮົາໄດ້ຖືກນາງຜີໂພງຊຸກລົງນ້ຳ ຕັ້ງແຕ່ຕອນທີ່ພວກເຮົາຂ້າມນ້ຳພຸ້ນ. ດຽວນີ້ແມ່ຂອງພວກເຮົາຍັງມີຊີວິດຢູ່. ສ່ວນແມ່ຜູ້ນີ້ມັນແມ່ນຜີໂພງທີ່ແປງເພດເປັນຄົນ. ເມື່ອທ້າວບັງເກີດກຸມານໄດ້ຟັງລູກເວົ້າແນວນັ້ນ, ກໍພາເສນາອາມາດໄປຮັບເອົານາງຜົມຫອມກັບວັງ. ແຕ່ນາງຜົມຫອມກໍບໍ່ຍອມກັບ, ເພາະວ່າຮູບຮ່າງຂອງນາງກາຍເປັນຊະນີຢູ່ໃນປ່າ. ຖ້າຢາກໃຫ້ນາງກັບບ້ານເມືອງນັ້ນ, ໃຫ້ໄປຂ້ານາງຜີໂພງເສຍກ່ອນ. ທ ທ້າວບັງເກີດກຸມານໄດ້ສັ່ງໃຫ້ເສນາອາມາດໄປຈັບຕົວນາງຜີໂພງໄປປະຫານຊີວິດຢູ່ແຄມນ້ຳ. ພໍເມື່ອມັນຂາດໃຈຕາຍ, ຮ່າງກາຍຂອງມັນກໍກາຍເປັນຜີໂພງ ແລະ ເນົ່າເໝັນໄປທົ່ວ. ຊາວບ້ານຊາວເມືອງຜູ້ໃດເຫັນກໍເປັນຕາຢ້ານ, ສ່ວນນາງຜົມຫອມກໍກັບຄືນເປັນຄົນຄືເກົ່າ. ເມື່ອນາງຜີໂພງຕາຍແລ້ວ, ທ້າວບັງເກີດກຸມານກໍໄດ້ສັ່ງເສນາອາມາດທັງຫຼາຍກຽມຊ້າງມ້າ, ຈາກນັ້ນກໍແຫ່ຂະບວນອອກໄປຮັບນາງຜົມຫອມກັບຄືນມາວັງຢ່າງຄຶກຄື້ນ. ນັບຕັ້ງແຕ່ນັ້ນມາ, ນາງຜົມຫອມ ແລະ ທ້າວບັງເກີດກຸມານ ກໍພາກັນປົກຄອງເມືອງລານ້ຳດ້ວຍຄວາມສຸກຊຸ່ມເຢັນ.